ກອງປະຊຸມໃຫຍ່ຄັ້ງທີ 7 ຂອງຄະນະພັກຮາກຖານ ພະແນກສາທາລະນະສຸກຂອງແຂວງ ເພື່ອຜ່ານຮ່າງບົດລາຍງານການເມືອງ, ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ໃນໄລຍະທີ່ຜ່ານມາ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 30 ມິຖຸນາ 2025 ຢູ່ທີ່ໂຮງຮຽນການເມືອງການປົກຄອງແຂວງຄຳມ່ວນ, ໂດຍການເປັນປະທານຂອງສະຫາຍ ແກ່ນຈັນ ທອງສະຫວັດ ເລຂາຄະນະພັກຮາກຖານ, ມີສະຫາຍ ວັນໄຊ ພອງສະຫວັນ ເລຂາພັກແຂວງຄຳມ່ວນ, ມີບັນດາຄະນະພັກຮາກຖານອ້ອມຂ້າງ ຕະຫຼອດຮອດສະມາຊິກພັກພາຍໃນຮາກຖານດັ່ງກ່າວເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານຜ່ານຮ່າງບົດລາຍງານການເມືອງ ທີ່ໄດ້ສະຫຼຸບຕີລາຄາໝາກຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 6 ໃນໄລຍະທີ່ຜ່ານມາ, ໂດຍຍົກໃຫ້ເຫັນຜົນງານອັນພົ້ນເດັ່ນ, ດ້ານຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້. ເຊິ່ງໄລຍະທີ່ຜ່ານມາ, ຄະນະພັກໄດ້ຖືສຳຄັນ ແລະ ເປັນແຖວໜ້າໃນການສຶກສາອົບຮົມວຽກງານການເມືອງແນວຄິດໃຫ້ກັບສະມາຊິກພັກ, ພະນັກງານລັດຖະກອນ, ໂດຍຕິດພັນກັບການເຄື່ອນໄຫວວຽກງານວິຊາສະເພາະ, ກໍຄືການປະຕິບັດແຜນຍຸດທະສາດຂອງວຽກງານສາທາລະນະສຸກ, ຫັນວຽກງານສາທາລະນະສຸກລົງສູ່ປວງຊົນ ຕາມນະໂຍບາຍສາທາລະນະສຸກ ແລະ ແຜນປະຕິຮູບສາທາລະນະສຸກຮອບດ້ານ, ຈັດຕັ້ງປະຕິບັດຕາມເຈັດແຜນງານ, 42 ແຜນງານຍ່ອຍ, 97 ໂຄງການໃນແຕ່ລະດ້ານ, ເປັນຕົ້ນແມ່ນ ວຽກງານຂະແໜງອະນາໄມ ແລະ ສົ່ງເສີມສຸຂະພາບ, ວຽກງານຄວບຄຸມພະຍາດຕິດຕໍ່. ເຊິ່ງໃນໄລຍະ 5 ປີຜ່ານມາ ແມ່ນໄດ້ເອົາໃຈໃສ່ປະຕິບັດແຜນການເຝົ້າລະວັງຄວາມສ່ຽງທີ່ຈະເກີດຂຶ້ນໃນ 18 ອາການພະຍາດ, ເອົາໃຈໃສ່ຕອບໂຕ້ກ່ຽວກັບພະຍາດລະບາດຕາມລະດູການ, ພະຍາດໂຄວິດ-19 ທີ່ລະບາດໃນທົ່ວໂລກ. ເວົ້າສະເພາະຢູ່ແຂວງຄຳມ່ວນ ແມ່ນສາມາດປິ່ນປົວ ແລະ ປ້ອງກັນໄດ້. ອັນພົ້ນເດັ່ນແມ່ນໄດ້ປະກາດຮັບຮອງເປັນແຂວງຍຸຕິການຖ່າຍຊະຊາຍໄດ້ໃນປີ 2024. ນອກຈາກນີ້ຍັງມີວຽກງານອື່ນໆທີ່ຕິດພັນ, ລວມເຖິງແຜນການຈັດຕັ້ງປະຕິບັດໃນ 5 ປີຕໍ່ໜ້າ, ເພື່ອເປັນຄາດໝາຍສູ້ຊົນຂອງຄະນະພັກໃນຂົງເຂດສາທາລະນະສຸກ ໃຫ້ມີການພັດທະນາດີຂຶ້ນ. ກອງປະຊຸມໄດ້ຜ່ານບົດສຳຫຼວດການນຳພາລວມຂອງຄະນະພັກ, ຕີລາຄາການນຳພາຊີ້ນຳໃນແຕ່ລະດ້ານ, ພ້ອມທັງກ່າວລາໜ້າທີ່ຂອງຄະນະພັກຊຸດເກົ່າ. ຈາກນັ້ນກໍໄດ້ດຳເນີນການປ່ອນບັດເລືອກເອົາຄະນະພັກຮາກຖານຊຸດໃໝ່, ເຊິ່ງມີຜູ້ສະໝັກທັງໝົດ 11 ສະຫາຍ, ເລືອກເອົາເຈັດສະຫາຍ ຜ່ານການປ່ອນບັດ ແລະ ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບກັນເລືອກເອົາສະຫາຍ ແກ່ນຈັນ ທອງສະຫວັດ ເປັນເລຂາຄະນະພັກຮາກຖານສືບຕໍ່ອີກໜຶ່ງສະໄໝ, ເລືອກເອົາສະຫາຍ ຄຳໄຕ ພົມມະຈັນ ເປັນຮອງເລຂາ, ເລືອກເອົາສະຫາຍ ຄຳແດງ ເພັດອຸດົມ ເປັນກຳມະການ ທັງເປັນປະທານກວດກາ, ເລືອກເອົາສະຫາຍ ເພັງຄານ ບຸນວາສະໜາ, ສະຫາຍ ສັນຕິໄຊ ໄອຍະວົງສາ, ສະຫາຍ ນາງ ທອງມີ ຂີນສະໝອນ ແລະ ສະຫາຍ ໂລຕີ ລອງຄຳແພງ ເປັນກຳມະການຄະນະພັກຮາກຖານຊຸດໃໝ່.